ທັກທາຍພີ່ນ້ອງ ມື້ນີ້ສະພາບໜ້າຕາບໍ່ຄ່ອຍດີປານໃດ ເພິ່ງຈະມາຈາກໂຮງພະຍາບານ ໄດ້ໄປແທງເລືອດ ແລ້ວກະມີອາການໄຂ້ ແລ້ວກະມີ ດຽວຊິເລົ່າສູ່ຟັງ ດຽວແປັບໜຶ່ງ. ຕອນນີ້ດຽວຊິຊົງຢາກິນກ່ອນ ດັອກເຕີເພິ່ນວາງຢາໃຫ້. ຕອນນີ້ເມື່ອຍແຮງ ແພດເພິ່ນວ່າໃຫ້ໃສ່ນ້ຳເກືອ ແຕ່ວ່າມີວຽກຕ້ອງເຮັດອີກຫັ້ນນະພີ່ນ້ອງເອີຍ ກໍເລີຍວ່າ ເອົ້າ ບໍ່ເປັນຫຍັງວະ ຄັນເມື່ອຍແລ້ວມາໃສ່ນ້ຳເດີ ແພດເພິ່ນວ່າ. ກໍບໍ່ເປັນຫຍັງ ດຽວຊົງນ້ຳເກືອແຮ່ກິນກ່ອນ. ຕອນນີ້ນະ ສະພາບເຮົາມັນກໍເມື່ອຍ ມັນຍົກແຂ້ງຍົກຂາບໍ່ຄ່ອຍຂຶ້ນຫັ້ນນະ. ມື້ນີ້ນະໄປເອັກໂກ ຫຼືໄປເອັກຊະເຣ ໝໍເພິ່ນວ່າລຳໄສ້ອັກເສບ ມີການອັກເສບໃນຊ່ອງທ້ອງ ແຕ່ວ່າຄວນລະມັດລະວັງໃນການກິນ. ເມື່ອຍ ຮູ້ສຶກວ່າເມື່ອຍນະ ເຈັບທ້ອງນະພີ່ນ້ອງ. ອັນນີ້ກໍຄືຢາ ອັນນີ້ກໍຄືຢາເນາະ ຢາທີ່ທາງໂຮງພະຍາບານໃຫ້ເຮົາ. ອັນນີ້ກໍຄືມັນເປັນຢາຊົງນ້ຳ ກິນກັບນ້ຳໂຕນີ້ນະ ປະມານຈອກໜຶ່ງນີ້ແຫຼະ. ອັນນີ້ບໍ່ຮູ້ຢາອີ່ຫຍັງ ເພິ່ນໃຫ້ກິນຕອນເຊົ້າໜຶ່ງເມັດ ຫຼັງອາຫານ ທຸກຢ່າງເນາະພີ່ນ້ອງເນາະ. ອັນນີ້ກໍເຊົ້າ ຕອນເຊົ້າກັບຕອນແລງ ແຕ່ສັງເກດເບິ່ງບໍ່ມີຕອນທ່ຽງເນາະ. ພວກນີ້ກໍຄືກັນ. ແຊ່ນ້ຳ ອັນນີ້ ຢາແຊ່ນ້ຳມັນມີຈັກແບບແທ້ລະບັດນີ້? ນ້ຳອັນນີ້ມັນເປັນໂອໂຣໂຊນເນາະ ມືຕາບໍ່ຢາກຂຶ້ນ. ອັນນີ້ນີ້ກິນ ໂຕນີ້ກິນສະເພາະຕອນທີ່ເຮົາບິດທ້ອງ ແບບເຈັບທ້ອງນະ ຕອນເຊົ້າຕອນແລງ ກໍມີຫຼາຍແບບຢູ່ ຫຼາຍຢ່າງ ແຕ່ວ່າພວກນີ້ຍັງບໍ່ໄດ້ກິນ ໜ້າຈະຕອນແລງເພິ່ນຈະໄດ້ກິນ. ອັນນີ້ຢາຕ້ານເຊື້ອບໍ? ເອົ້າ ຍັງບໍ່ທັນຮອດຊ່ວງມັນ ດຽວຊິກິນອັນນີ້ກ່ອນ. ໂອໂຣໂຊນບໍ? ກິນແລ້ວ ດຽວຊິອະທິບາຍສູ່ຟັງໜ້ອຍໜຶ່ງ ວ່າມັນເປັນຈັ່ງໃດແດ່. ຮ້ອນແທ້ເດ້ ບໍ່ມີແຮງເດ້ ໄປໃສກໍໄປບໍ່ໄດ້ພີ່ນ້ອງເອີຍ. ອາກາດມັນຮ້ອນ ດຽວຝົນຕົກ ດຽວກໍຮ້ອນ ດຽວຝົນຕົກ ດຽວກໍຮ້ອນ. ຈັກຊິວ່າຈັ່ງໃດລະ. ເຈັບທ້ອງ ເປັນໄຂ້ຄັ້ງນີ້ລະ ມັນບໍ່ຫຼົບເລີຍ. ປົກກະຕິເຮົາເປັນແປັບດຽວມັນກໍເຊົາລະ. ບໍ່ມີອັນຄົນກໍຊິໃຊ້ບ່ວງນີ້ແຫຼະ ນ້ຳເກືອນີ້ ກິນແລ້ວກໍຊິນອນພັກຜ່ອນກ່ອນ. ມັນຕ້ອງມີຫຍັງອີ່ຫຍັງໄປເຮັດວຽກເຮັດງານຕໍ່ນະພີ່ນ້ອງເອີຍ. ກິນໃຫ້ມັນ ຊ່ວງໃຫ້ມັນເຊົາໄວໆ. ລົດຊາດບໍ່ເປັນຕາກິນເລີຍ ອັນນີ້ນະ. ຈັກແນວໃດລົດຊາດນັ້ນນະ ບໍ່ແຊບເລີຍ ເຄັມໆ ແບບ ຈັກໃດ ຄືນ້ຳໝາກພ້າວແດ່ ແຕ່ກໍບໍ່ແມ່ນ. ບໍ່ແຊບ ຄືຈັ່ງຊີ້ພີ່ນ້ອງ ໄປກວດຫວ່າງກີ້ນີ້ນະ ມັນເປັນແບບອັກເສບໃນຊ່ອງທ້ອງ ແລ້ວກໍມີອາການໄຂ້. ໄຂ້ນີ້ມັນກໍບໍ່ແມ່ນໄຂ້ຫວັດເດ້ ເຮົາບໍ່ໄດ້ເປັນຫວັດ ຕັ້ງໄຂ້ຊື່ໆນະ ໄຂ້ຮ້ອນໄຂ້ຫຍັງຊື່ໆລະ. ກິນຢາ ປົກກະຕິເຮົາເປັນໄຂ້ ເຮົາບໍ່ສະບາຍນະ ກິນຢາມັນກໍລົງ ແຕ່ອັນນີ້ບໍ່ລົງບໍ່ເຊົາ ໄຂ້ເບິດຄືນສົດແຈ້ງ ເບິດຄືນສົດແຈ້ງ ແຕ່ລະມື້ນະ ຈົນແບບເບິດສະພາບ ໜາວສັ່ນເບິດຄືນ. ເຮົາບໍ່ໄດ້ເປັນໄຂ້ກໍມາ 2 ປີແລ້ວເດ້ ມາເປັນປີນີ້ຫຼັງສົງການໜ້ອຍໜຶ່ງ. ປີກ່ອນໆນັ້ນນະ ເປັນກະໂຕມື້ສົງການນັ້ນໂລດ ຮອດລະດູນີ້ແຫຼະ ເຮົາມັກຈະເປັນໄຂ້ເປັນບໍ່ສະບາຍໂລດນະ ເກືອບໆທຸກປີເນາະ. ໄປຫາແພດຫາໝໍເພິ່ນ ເພິ່ນກໍວາງຢາໃຫ້ກວດ. ມື້ກີ້ນີ້ໄປນະ ມັນມີເອັກໂກ້ພ້ອມ ເອັກໂກ້ຊ່ອງທ້ອງ. ດຽວຈະໃຫ້ເບິ່ງເດີ. ນີ້ ອັນນີ້ຄືໂຕເອກະສານໂຕນີ້ ເອກະສານ ດຽວຈະໃຫ້ເບິ່ງ. ແຕ່ມັນເປັນພາສາຫວຽດນະ ເຮົາໄປຄລີນິກຫວຽດ. ຈັກອີ່ຫຍັງ ພີ່ນ້ອງລອງອ່ານເບິ່ງ ຕິກແບບນີ້ຫັ້ນນະ ຈະເປັນອີ່ຫຍັງລະ ແຕ່ເຂົ້າໃຈແຕ່ແບບນັ້ນ ເພິ່ນອະທິບາຍແບບເຂົ້າໃຈຢູ່. ເນື້ອລາຍການກວດຟຣີ ມັນມີການກວດຟຣີຢູ່ໃດ໋. ນີ້ ມັນມີການກວດຟຣີຢູ່ໃດ໋ ໂຄງການສົງການນີ້ແຫຼະ. ກວດຕຳລາເລືອດ ກວດນ້ຳຕານໃນເລືອດນີ້ຟຣີໝົດ ກວດໄຂມັນໃນເລືອດ ກວດໜ້າທີ່ການໄຂຫຼັງ ມີຫຼາຍຢ່າງນະ ເຮົາຈຶ່ງເບິ່ງ ເມັດເລືອດຂາວ ໂຕນີ້ນີ້ລະ ດຽວຊິອ່ານສູ່ຟັງ ພີ່ນ້ອງແຄປເບິ່ງກໍໄດ້ ຖ້າວ່າຜູ້ໃດມີຄວາມຮູ້ທາງດ້ານໂຕນີ້ ແຕ່ວ່າເປັນກ້ອງໜ້າມັນຈະກັບຫຼັງ. ເມັດເລືອດຂາວນີ້ 7.5 ອີ່ຫຍັງກໍ ເມັດເລືອດແດງ 5.63 ເກັດເລືອດ 177 ຫຍັງບຸ ເບິ່ງພາສານີ້ບໍ່ເຂົ້າໃຈ. ນີ້ເດີ ອັນນີ້ຜົນກວດຈາກການເອັກໂກ້ເນາະ ໂຕນີ້ນະ ຊ່ອງທ້ອງຂອງເຮົາ. ອັນນີ້ກວດເບິ່ງຊ່ອງທ້ອງ ເພິ່ນວ່າມີການອັກເສບ ເອັກໂກ້ທ້ອງ ທໍ່ສົ່ງນ້ຳຍ່ຽວ ອີ່ຫຍັງບຸ ໄຂຫຼັງຂວາ ປົກກະຕິທຸກຢ່າງ ໄຂຫຼັງນະ ຖົງບີ ຫຼືອີ່ຫຍັງ. ອັນນີ້ລາຄາໃນການຈ່າຍກໍບໍ່ແພງນະພີ່ນ້ອງ. ສະເພາະບິນໂຕນີ້ນະ ກວດທົ່ວໄປ ແລ້ວກໍມີຕຳລາເລືອດ ກວດທຳງານຂອງຕັບ 40 ພັນ ກວດທຳງານຂອງຕັບ ເອັກໂກ້ທ້ອງ ລວມກັນ 335,000 335,000. ໄປອາບນ້ຳແລ້ວກໍຊິນອນແລ້ວບາດນີ້ນະ. ເອົ້າ ມັນຫຼາຍແທ້ລະ. ອໍ ອັນນີ້ປຶ້ມປະຫວັດ ອັນນີ້ເພິ່ນຈະປະຫວັດ ເຖົ້າໃຈ ອາຍຸ 28 ປີ ເບີໂທລະສັບອີ່ຫຍັງ. ແຕ່ວ່າຂໍ້ມູນພວກນີ້ນະ ເອົາລົງໃນອັນນີ້ບໍ່ໄດ້ ປິວເດ້ ມີໂອກາດປິວ. ນ້ຳໜັກເຮົານະເດີ ຊິໃຫ້ເບິ່ງ ກຳມະຈອນ 93 ເທື່ອຕໍ່ນາທີ. ກຳມະຈອນກໍຄືກວດອັນນີ້ນະ ເສັ້ນພະຈອນຫັ້ນນະ 93 ເທື່ອ ແລ້ວກະອຸນຫະພູມ 37 ອັນນີ້ໄຂ້ເຮົາລົງແລ້ວ ອຸນຫະພູມ. ຄວາມດັນ 160 ຄືຫຍັງວະ ລວງສູງ. ນ້ຳໜັກ 49 ນ້ຳໜັກເຮົາລົງແຮງເດ້ ສັບ ໂອ້ຍ. ສົມມຸດເຮົາໄປເທື່ອໜ້າ ເຂົາເອົາເອກະສານເກົ່ານີ້ສາມາດຍື່ນໄດ້ ແຕ່ວ່າຄັນເອກະສານເຮົາເສຍ ກໍສາມາດໃຫ້ເພິ່ນກວດຄືນເບິ່ງໄດ້ ມັນຢູ່ໃນຄອມພິວເຕີແລ້ວເດ້. ອັນນີ້ກໍຄືຫຼັກຖານເບື້ອງຕົ້ນຂອງຄົນໄຂ້ ກໍຄືຂອງເຮົາເອງ. ເວົ້າແຮງກໍບໍ່ໄດ້ ເມື່ອຍ ເວົ້າຄ່ອຍໆເອົາ. ຊິນອນບັດນີ້ນະ ນອນພັກຜ່ອນແລ້ວຕື່ນມາແລ້ວກໍຊິໄດ້ໄປເຮັດວຽກເຮັດງານຕໍ່ໄດ້ບັດນີ້ນະ. ຕອນນີ້ກໍເຕີບໜຶ່ງແລ້ວລະ ເລື່ອງການພັກຜ່ອນນັ້ນແຫຼະພີ່ນ້ອງເອີຍ. ອາບນ້ຳ ອາບແລ້ວອາບອີກ ອາບແລ້ວອາບອີກ ອາບນ້ຳນະ. ອຸນຫະພູມມັນຄ່ອນຂ້າງຈະສູງ ເກືອບ 40 ອົງສາພຸ້ນໃດ໋ ຢູ່ບ້ານເຮົານະ. ຊິເຖິງໄຂ້ແລ້ວເດ້ ກະຕາເລີ່ມແດງມາ ແດງມາ ເມື່ອຍ ເມື່ອຍຫຼາຍ ເພຍແຮງ ອາກາດມັນຮ້ອນ. ແຕ່ຊ່ວງນີ້ເຮົາກໍຄ່ອນຂ້າງຈະທຸ່ມເທໃນການເຮັດວຽກເຮັດງານຫຼາຍເຕີບຢູ່ ເພາະເນື່ອງຈາກວ່າເຮົາມັນບໍ່ໄດ້ມີລາຍໄດ້ເດ້ ທີ່ຜ່ານມາປະມານ 6 ເດືອນແລ້ວ ບໍ່ມີລາຍໄດ້ຊ່ອງນະພີ່ນ້ອງ. ຢູທູບມັນໄດ້ແຕ່ເທົ່າໃດໜຶ່ງ ເດືອນລະ 200 ເດືອນລະປະມານນີ້ແຫຼະ. ແລ້ວບາດນີ້ເຮົາບໍ່ມີທຶນຊິໄປຕໍ່ ແຕ່ວ່າເຮົາກໍຕ້ອງດັນໃນຊ່ວງນີ້ ຄັນວ່າຍອດວິວດີ ເຮົາກໍໄປໂຕນັ້ນພີ່ນ້ອງ. ກໍຢາກໃຫ້ທຸກຄົນເຂົ້າໃຈບໍ່ໃຈເດີພີ່ນ້ອງເດີ. ແມ່ນຢູ່ວ່າມັນບໍ່ອັນນັ້ນ ແຕ່ວ່າເງິນມັນກໍຈຳເປັນນະພີ່ນ້ອງເນາະ ຈຳເປັນຕໍ່ ມັນເປັນທຶນເດ້ໃນການເຕີມນ້ຳມັນ ແຕ່ວ່າຊື້ເຄື່ອງຢູ່ຂອງກິນກໍບໍ່ປານໃດດອກອັນນັ້ນ. ແຕ່ວ່າທີ່ສຳຄັນອີ່ຫຼີກໍແມ່ນເຕີມນ້ຳອົກນ້ຳມັນ ພໍໄດ້ໄປ. ກໍຍັງຄວາມໂຊກດີຢູ່ ມີເອື້ອຍອັນຈາກເມືອງນອກແດ່ ລາວຊ່ອຍມາພີ່ນ້ອງ. ເທົ່າໃດລະ ຈຳບໍ່ໄດ້ 150 ປະມານນີ້ຫວາ. ດຽວຕ້ອງໄປເບິ່ງໂທລະສັບ ຫຼົງແລ້ວພີ່ນ້ອງ ຫຼົງລືມ. ແລ້ວກໍທາງແມ່ເມກນຳ ໄດ້ຊ່ອຍຊັບພອດໃນການໃຫ້ໄປຊ່ອຍຜູ້ຄົນ. ຊ່ອຍຜູ້ຄົນໃນທີ່ນີ້ກໍຄືແບບມີເຄື່ອງຕິດລົດຕິດລາງໄປເລື້ອຍໆນະ ພໍໄດ້ແຈກໄດ້ຢາຍ ພໍບໍ່ໄດ້ຖ່າຍຄລິບລ້າໆ. ມັນເປັນແບບນັ້ນນະພີ່ນ້ອງເອີຍ. ບັດນີ້ບໍ່ໃຈກໍຊິຫານອນພັກຜ່ອນກ່ອນ. ຈັ່ງໃດກໍລໍເບິ່ງຄລິບຕອນຕໍ່ໄປເດີພີ່ນ້ອງເດີ. ຄັນບໍ່ໄດ້ລົງຕອນແລງໆ ກໍຢ້ານມື້ອື່ນເພື່ອຊິໄດ້ລົງ ຢ້ານຕັດບໍ່ທັນ. ອາກາດຄ່ອນຂ້າງຈະຮ້ອນ ແຕ່ວ່າຕອນນີ້ບໍ່ໄຫວແລ້ວ ຊິຫານອນລະ. ອາຈານສະໝອງວ່າຊິຕັດຜົມສັ້ນແທ້ເດ້ນະ ຕັດຜົມສັ້ນເລີຍ. ຍາວເກີນໃນຍາມຮ້ອນ ບໍ່ໄດ້ ເສຍຕໍ່ສຸຂະພາບເຮົາຫຼາຍ. ຮູ້ສຶກວ່າມັນໂວກແຮງເນາະພີ່ນ້ອງເນາະ. ເອົາເດີພີ່ນ້ອງເດີ ຈັ່ງໃດຂອບຄຸນຂອບຄຸນທີ່ສົ່ງກຳລັງໃຈມາໃຫ້ບໍ່ໃຈເນາະ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເບິດທຸກຜູ້ທຸກຄົນ ກໍພີ່ນ້ອງຄືກັນ ຮັກສາສຸຂະພາບເດີພີ່ນ້ອງ. ອັນນີ້ມັນອາດຈະເກີດຂຶ້ນກັບບໍ່ໃຈ ແຕ່ວ່າຕໍ່ໄປຖ້າພີ່ນ້ອງບໍ່ຮັກສາສຸຂະພາບ ອາການມັນປ່ຽນແປງຫຼາຍ ຄືຕອນນີ້ນະ ຜູ້ໃດມັນກໍເກີດຂຶ້ນໄດ້ສະເໝີລະ. ຈັ່ງໃດກໍຄອຍລະມັດລະວັງພີ່ນ້ອງ ອອກແດດອອກຫຍັງກໍໃສ່ໝວກໃສ່ກຸບ ອອກໄປແດ່ພີ່ນ້ອງ. ອາກາດມັນປ່ຽນແປງຫຼາຍ ຄືມື້ວານນີ້ໜາວ ມື້ນີ້ຮ້ອນ ສັບໄປສັບມາແບບນີ້ແຫຼະ ກ່ຽວກັບພາຍຸອີ່ຫຍັງປະມານນີ້ພີ່ນ້ອງ. ເອົາ ລໍຕິດຕາມເດີພີ່ນ້ອງເນາະ ແຕ່ລະເຂດ ແຕ່ລະບ່ອນທີ່ເຮົາຈະໄປ ຈະໄປທາງເຂດໃດແດ່ ເຮັດອີ່ຫຍັງແດ່ ຫຼາຍໆຢ່າງ ອັນໃດກໍຕ້ອງຂໍໂທດເດີພີ່ນ້ອງ ໃຊ້ສຽງຫຼາຍບໍ່ໄດ້ ມັນເມື່ອຍ. ໂອເຄພີ່ນ້ອງ ຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງ ໄປກ່ອນເດີພີ່ນ້ອງເດີ.